ສະບາຍດີ, ຂ້າພະເຈົ້າ ມຸກມະນີ ມະນີຈັນ. ຂ້າພະເຈົ້າ ສຸດາວັນ ພົມມະຈັນ. ພວກເຮົາຂໍເຊີນຊວນທຸກທ່ານເຂົ້າຮ່ວມງານວາງສະແດງສົ່ງເສີມທາງດ້ານເສດຖະກິດ ເພື່ອລົບລ້າງຄວາມອຶດຫິວ ແລະ ການລົບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ. ເຊິ່ງອາທິດທີ່ຜ່ານມາເນາະ ພວກເຮົາໄດ້ໄປຈັດງານວາງສະແດງບູດຫຼາຍໆອົງກອນ, ເຊິ່ງວ່າມີຫຼາຍໆກວ່າ 30-40 ອົງກອນເລີຍ ທີ່ວ່າພວກເຮົາໄດ້ໄປຈັດງານຢູ່ຫັ້ນ. ເຊິ່ງວ່າໃນນັ້ນເນາະ ເຮົາຈະມີການຫຼິ້ນເກມ, ແຕ່ລະບູດເນາະຈະໃຫ້ຂອງແຈກຂອງແຖມ, ມີຫຼາຍໆຢ່າງທີ່ວ່າໜ້າສົນໃຈ ແລະ ທີ່ສຳຄັນນອກຈາກນັ້ນເນາະ ຍັງມີການຫຼິ້ນລະຄອນ, ມີການຟ້ອນ, ເດີນແບບ, ຫຼາຍໆຢ່າງທີ່ວ່າຢູ່ໃນງານນັ້ນໆ. ເຊິ່ງໃຜທີ່ວ່າພາດໃນງານນີ້ ບໍ່ເປັນຫຍັງເນາະ, ພວກເຮົາຍັງຈະໄດ້ໄປຈັດງານຢູ່ທີ່ແຂວງຈຳປາສັກ ໃນວັນທີ 9 ແລະ ທີ 10. ເຊິ່ງພວກເຮົາຈະຈັດຢູ່ທີ່ຫ້າງສັບພະສິນຄ້າ Friendship Mall ຢູ່ທີ່ນະຄອນປາກເຊ. ຢ່າລືມມາເຈີກັບພວກເຮົາໄດ້ເດີ. ບາຍບາຍ.